ອ້າວເນາະ ທັກທາຍສະບາຍດີ ມື້ນີ້ອາຈານສຸກະສັນຈະພາມາເບິ່ງສະໜາມເນາະ ທີ່ຈະໃຊ້ໃນການແຂ່ງຂັນກິລານັກຮຽນທົ່ວປະເທດເນາະ ທີ່ແຂວງສາລະວັນຈະເປັນເຈົ້າພາບໃນທ້າຍປີ 2024 ນີ້ເນາະ. ເນາະ ໃນຂັ້ນຕອນນີ້ເພິ່ນກໍກຳລັງກະກຽມໃນການປູກຫຍ້າເນາະ ປູກຫຍ້າເນາະ ເພາະວ່າໜ້າຈະເນາະ ໜ້າຈະເປັນສະໜາມໃນການແຂ່ງຂັນເນາະ ອາດຈະບໍ່ແມ່ນສະໜາມຫຼັກ ແຕ່ກໍຈະເປັນໜຶ່ງໃນສະໜາມທີ່ວ່າໃຊ້ໃນການແຂ່ງຂັນເນາະ ບາງລາຍການເນາະ. ອັນນີ້ກໍແມ່ນຄວາມສວຍງາມເນາະ ທີ່ວ່າເພິ່ນໄດ້ມາປູກມາສ້າງໃຫ້ເນາະ. ແນວໃດກໍຕ້ອງຂໍຂອບໃຈພັກລັດຖະບານເນາະ ຍາມໃດເພິ່ນກໍຊຸຍຸສົ່ງເສີມເນາະ ກ່ຽວກັບວຽກງານການກິລາເນາະ ເຊິ່ງເປັນວຽກງານໜຶ່ງທີ່ຕິດພັນກັບການຮຽນການສອນເນາະ. ແນວໃດກໍຂໍຂອບໃຈເພິ່ນເດີເນາະ. ພວກແຂກບໍ່ໄດ້ຮັບເຊີນເນາະ ກໍໄປແລ່ນສຳຫຼວດຢູ່ຫັ້ນເນາະ. ອັນນີ້ກໍແມ່ນເດີ່ນຂອງໂຮງຮຽນ ມສ ແກ້ວເນາະ ເນາະ. ສວຍສົດງົດງາມຫຼາຍເນາະ. ຫຍ້າກໍກຳລັງເກີດເນາະ ເພິ່ນປູກ ຊ່ວງຝົນເປັນຊິແຮ່ງເກີດດີຫັ້ນແຫຼະເນາະ. ອັນນີ້ແມ່ນຕົ້ນສາມສາເນາະ ຕົ້ນສາມສາ ຕິດຢູ່ເດີ່ນເລີຍເນາະ ຕິດຢູ່ເດີ່ນເລີຍ. ເນາະ ບັນຍາກາດງາມຫຼາຍເນາະ ໃນຍາມຕອນເຊົ້າໆເນາະ. ອັນນີ້ແມ່ນມຸມຈາກເບື້ອງນີ້ເນາະ. ພຽງກັນເນາະ ພຽງກັນດີເນາະ ເພິ່ນເຮັດ ເພາະວ່າກິລາມັນກໍເປັນຢາວິເສດເນາະ ຊ່ວຍໃຫ້ບັນດານັກຮຽນເຮົາຫ່າງອອກຈາກສິ່ງເສບຕິດເນາະ ປະເພດຕ່າງໆ. ໝາໝູ່ ໝາໝູ່ເນາະ. ເອົາເນາະ ທັກທາຍສະບາຍດີໃນຍາມເຊົ້າພຽງແຕ່ສ່ຳນີ້ເນາະ. ແນວໃດກໍຢ່າລືມເນາະ ຕິດຕາມອາຈານສຸກະສັນແດ່ເນາະ ກົດໄລ ກົດແຊ ແລ້ວກໍກົດຊັບສະໄຄຣບເນາະ. ສະບາຍດີຕອນເຊົ້າ.